ສະຫວັດດີ ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ກໍແກງອີກແລ້ວ ແກງໜໍ່ໄມ້ອີກແລ້ວເນາະ, ແກງຍາມໃດກໍແຊບຍາມນັ້ນພໍ່ແມ່ພີ່ນ້ອງ. ອັນນີ້ໜໍ່ໄມ້ສົດ ມາຈາກຕົ້ນໃໝ່ໆເລີຍ, ແກງໃສ່ໝາກເຂືອ ແກງໃສ່ໝາກແຂ້ງ ໃສ່ໝາກລໍເນາະ. ຕົ້ມສຸກແລ້ວໜໍ່ໄມ້ ເຄື່ອງຄຽງກໍຈະມີເຫັດເນາະ ມີຍາມຍານາງ ປັ່ນແບບເຂັ້ມຂຸ້ນເນາະ, ກໍຕຳເຂົ້າເບືອ ຕຳເຂົ້າເບືອ ແລ້ວກໍເອົານ້ຳຍານາງລົງໝໍ້ເນາະ ພໍ່ແມ່ພີ່ນ້ອງ, ເອົານ້ຳຍານາງລົງໝໍ້. ນ້ຳຍານາງກໍຂຸ້ນ ຂຸ້ນຂຽວກໍຂຽວພີ່ນ້ອງ. ມື້ນີ້ແກງໝໍ້ໃຫຍ່ໆໄປເລີຍ. ສຽງພາກກໍຊິບໍ່ຄ່ອຍຊັດເຈນປານໃດເນາະ ພໍ່ແມ່ພີ່ນ້ອງ ເພາະວ່າເນື່ອງໃນວ່າເປັນຫວັດເນາະ ເປັນໄຂ້ເປັນຫວັດ ອາກາດກໍປ່ຽນແປງບ່ອຍເນາະ ພໍ່ແມ່ພີ່ນ້ອງ, ດຽວຮ້ອນດຽວໜາວ ດຽວຝົນຕົກເນາະ ເລີຍເຮັດໃຫ້ບໍ່ສະບາຍ. ອັນນີ້ກໍ ເຮົາກໍຊິໃສ່ນ້ຳຍານາງຫຼາຍໆເນາະ ພໍ່ແມ່ພີ່ນ້ອງ ເພາະວ່າເຮົາຈະແກງຫຼາຍເນາະ ອາດຈະເປັນໝໍ້ໃຫຍ່ເລີຍ ເພື່ອໃສ່ເຄື່ອງຄຽງເນາະ ພໍ່ແມ່ພີ່ນ້ອງ. ກະດັງເຕົາດັງຟືນຄືເກົ່າເນາະ ແບບໂບລານເນາະ. ເອົານ້ຳຍານາງໃສ່ເຂົ້າເບືອ ອັນນີ້ນະ ເອົາໃສ່ເຂົ້າເບືອ ເຮັດໃຫ້ເຂົ້າເບືອແບບວ່າ ຕີເຂົ້າເບືອໃສ່ນ້ຳໃຫ້ມັນແຫຼກໆຫັ້ນນາ ຄົນໃສ່ໃຫ້ມັນແຫຼກໆ ແລ້ວເຮົາຈະເອົາໄປໃສ່ໝໍ້ຫັ້ນນາ ພໍ່ແມ່ພີ່ນ້ອງ. ຄົນໆແບບນີ້ເນາະ ຄົນໆ ແລ້ວກະເຮົາກະຊິໄປເທໃສ່ໝໍ້ເລີຍເນາະ ນ້ຳເຂົ້າເບືອເນາະ. ນີ້ຄືນ້ຳເຂົ້າເບືອຕຳລະອຽດເນາະ ພໍ່ແມ່ພີ່ນ້ອງ, ນ້ຳເຂົ້າເບືອຕຳລະອຽດ ແລ້ວກະເອົາໄປໃສ່ໝໍ້ເລີຍ ເທລົງເລີຍ ແບບນີ້ເລີຍພີ່ນ້ອງ. ນ້ຳພໍດີ ເອົາເຈາະພໍດີ ແບບວ່າບໍ່ຫຼາຍບໍ່ໜ້ອຍເນາະ. ນີ້ ຄົນໆໆ ຄົນ ໂອ້ຍ ຂຽວຄັກພີ່ນ້ອງ ໂອ້ຍ ເປັນຕາແຊບເດ້. ຖ້າມີໝາກເຂືອກໍໃສ່ໝາກເຂືອໄດ້ເນາະ ພໍ່ແມ່ພີ່ນ້ອງ ສູດນີ້ແຊບ. ແຕ່ຂ້ອຍບໍ່ມີໝາກເຂືອເນາະ. ອັນນີ້ຄືແປ້ງນົວໃສ່ ໃສ່ແປ້ງນົວກ່ອນເລີຍ ເພິ່ນວ່າ ກໍຕາມດ້ວຍປາແດກ ເພິ່ນວ່າປາແດກ ມາຮອດແລ້ວ ປາແດກໂຕເພິ່ນນະ ກໍຕອງເນາະ ດີເບິດເລີຍເດີ ຕອງເອົາແຕ່ປາແດກໂຕ ນ້ຳມັນພີ່ນ້ອງ ດີເບິດເລີຍປາແດກໂຕ ຕອງເອົາແຕ່ນ້ຳມັນ. ກໍຄົນໆ ນີ້ນະ ໝໍ້ມັນຮ້ອນ ແລ້ວກໍຄົນ ແລ້ວປາແດກມັນກໍຈະເປື່ອຍລົງໄປໃນຫັ້ນເນາະ. ໝໍ້ກໍຟົດປອກໆໆໆເນາະ ພໍ່ແມ່ພີ່ນ້ອງ. ເບິ່ງພຸ້ນນະ ໃສ່ມັນເບິດເລີຍພີ່ນ້ອງ ໃຫ້ມັນເປື່ອຍໆ ຄົນໃສ່ມັນເບິດນະພີ່ນ້ອງ. ຄົນທັງລຸ່ມ ມັນຢ້ານເຂົ້າເບືອມັນຕິດກົ້ນ ແດກ ແລ້ວກໍຄົນໝໍ້ນຳນະ ຢ້ານເຂົ້າເບືອຕິດໝໍ້. ເບິດເດີປາແດກ ຄົນໆໆ ປາແດກເນາະ ຕອງໃຫ້ມັນແບບ ໃຫ້ມັນເບິດນະ ປາແດກນະ ນີ້ມັນຈັ່ງນົວເນາະ ພໍ່ແມ່ພີ່ນ້ອງ ມັນຈັ່ງບໍ່ໄດ້ ຈັ່ງນົວ ນົວປາແດກ ແຊບພີ່ນ້ອງ. ໃສ່ ຄົນໃສ່ໃຫ້ມັນເບິດໂລດ ໃຫ້ມັນອອກລະອຽດເບິດເນາະ. ຫຼັງຈາກວ່າປາແດກເບິດແລ້ວ ເອົາໝົດໃຫ້ມັນຍັງຄວາມນົວມັນ ເຮົາກໍຄົນໝໍ້ເນາະ ເພາະວ່າເພື່ອບໍ່ໃຫ້ເຂົ້າເບືອຕິດກົ້ນໝໍ້ເນາະ ພໍ່ແມ່ພີ່ນ້ອງ. ກໍຄົນຄຸເລຄຸເລຄຸເລ ຄົນໆໆ ຄຸເລຄຸເລເນາະ ໃຫ້ມັນທົ່ວເຖິງກັນເນາະ ພໍ່ແມ່ພີ່ນ້ອງ. ໂອ້ຍ ແກງໜໍ່ໄມ້ຄືຂຽວ ເປັນຕາແຊບແທ້ຫວາ. ຟົດບອກໆໆໆເນາະ ເຮົາກໍເອົາເຄື່ອງຄຽງເນາະ ເອົາໝາກບວບລົງເນາະ ເຮົາຈະເອົາໝາກບວບລົງ ໃສ່ເຄື່ອງຄຽງລົງໄປ ບວບລົງໄປ. ເຄື່ອງຄຽງເຮົາກໍຈະມີໝາກບວບ ມີເຫັດເນາະ ແລ້ວກໍມີຜັກຂະໃສ່ເນາະ. ອັນນີ້ເຮົາກໍຈະໃສ່ບວບກ່ອນ. ໃສ່ບວບແລ້ວເຮົາກໍຄົນເນາະ ພໍ່ແມ່ພີ່ນ້ອງ ໃຫ້ມັນເຂົ້າເຖິງກັນເນາະ. ຄົນໆ ແລ້ວເຮົາກໍຈະເອົາເຫັດເຂັມທອງໃສ່ອີກເນາະ ພໍ່ແມ່ພີ່ນ້ອງ. ໃຜມີເຫັດກະຕຸ່ນກໍໃສ່ກໍໄດ້ເນາະ. ສ່ວນນີ້ມີເຫັດເຂັມທອງເນາະ ກໍຈະໃສ່ເຫັດເຂັມທອງລົງໄປເນາະ ພໍ່ແມ່ພີ່ນ້ອງ ເຫັດເຂັມທອງ. ໝໍ້ກໍຟົດອອກໆໆໆ ໂອ້ຍ ຫອມເດ້ພີ່ນ້ອງ ຄັນບໍ່ທັນໄດ້ໃສ່ຜັກຄະນີ້ຍັງຫອມສ່ຳນີ້. ໂອ້ ເປັນຕາແຊບອີ່ຫຼີພີ່ນ້ອງ ໝໍ້ບັກໃຫຍ່ເລີຍບາດນີ້. ກິນແກງເຜື່ອສອງບ້ານສາມບ້ານເລີຍເນາະ. ໂອ້ຍ ສີສັນໜ້າກິນໜ້າທານມາກເລີຍ ເບິ່ງແດ່ນີ້ພີ່ນ້ອງ. ກິນຊຸມກິນແຊວກັນເນາະ ນີ້ ນີ້ເນາະ. ຫຼັງຈາກນັ້ນເຮົາກໍຊີມເບິ່ງລົດຊາດເນາະ ຈາງເຄັມປານໃດເຮົາກໍຄ່ອຍເພີ່ມໄປເນາະ ພໍ່ແມ່ພີ່ນ້ອງ. ແກງໜໍ່ໄມ້ກໍໃສ່ນ້ຳຕານຈັກໜ້ອຍເດີ ມັນຈັ່ງແຊບ ຈັ່ງນົວ ກົມກ່ອມເນາະ ພໍ່ແມ່ພີ່ນ້ອງ. ຈັກຊີມແລ້ວເນາະ ມັນຈາງ ເຮົາກໍເຕີມເກືອລົງເນາະ. ນີ້ ອັນນີ້ຄືເກືອ ເຮົາໃສ່ເກືອລົງໄປ ແລ້ວກໍຈະໃສ່ຜົງຊູລົດຈັກໜ້ອຍໜຶ່ງນີ້ເນາະ. ນີ້ຜົງຊູລົດນີ້ ໃສ່ຫຼາຍແຊບຫຼາຍ. ຄົນ ຄົນຄຸເລ ຄຸເລ ຄຸເລ ເພື່ອບໍ່ໃຫ້ພວກອັນເຂົ້າເບືອຕິດກົ້ນໝໍ້ຫັ້ນນາ. ແລ້ວຄົນໄປຄົນມາ ແລ້ວກໍຫອມ ຫອມພີ່ນ້ອງ. ໂອ້ຍ ຢາກເຂົ້າແລ້ວແນວນີ້ນະ ເປັນຕາແຊບເນາະ. ຫຼັງຈາກນັ້ນເຮົາກໍເອົາຜັກຄະລົງເນາະ ເຮົາກໍຈະປົງໝໍ້ເລີຍເນາະ ພໍ່ແມ່ພີ່ນ້ອງ. ເອົາຜັກຄະໃສ່ເລີຍ. ນີ້ຄືຜັກຄະເນາະ ສົດໆໃໝ່ໆ. ໂອ້ ຖິ້ມຜັກຄະໃສ່ຫອມກຸ້ມໆ ພີ່ນ້ອງ. ເສຍດາຍບໍ່ມີຜັກຂະແຍງເນາະ ຄັນມີຜັກຂະແຍງໃສ່ເພີ່ມກໍແຊບເນາະ ມີຜັກຂະແຍງໃສ່ກໍແຊບເນາະ ພໍ່ແມ່ພີ່ນ້ອງ. ແກງໜໍ່ໄມ້ຂອງກຸກໄກ່ກໍເສັດລຽບຮ້ອຍແລ້ວເນາະ ພໍ່ແມ່ພີ່ນ້ອງ. ເປັນຈັ່ງໃດ ໜ້າກິນບໍ່? ຜູ້ໃດຢາກກິນນະ ຄອມເມັນມາເດີ ຊິແກງສູ່ກິນຄູ່ມື້ໂລດເນາະ. ປາດ ແຊບອີ່ຫຼີພີ່ນ້ອງນີ້ ເປັນເມນູເດັດຂອງບ້ານເຮົາເນາະ ຂອງທາງລາວເນາະ. ແກງໜໍ່ໄມ້ຕຳໝາກຫຸ່ງນີ້ແຊບຄັກພີ່ນ້ອງ. ຂອບຄຸນທີ່ຕິດຕາມຮັບຊົມ ເປັນກຳລັງໃຈໃຫ້ປຸກກີ້ ຫຼືວ່າກຸກໄກ່ເນາະ ພໍ່ແມ່ພີ່ນ້ອງ. ຂອບຄຸນຫຼາຍໆ. ໄປ ເຮົາຈະໄປກິນແກງໜໍ່ໄມ້ກັນເດີ. ຍາຍພອນ.